ອົດສົ້ມຈຶ່ງໄດ້ກິນຫວານ, ອົດທົນທານວຽກງານຈຶ່ງສຳເລັດ. ຄຳທີ່ອົງສົມເດັດພະສຳມາສຳພຸດທະເຈົ້າຕັດໄວ້ວ່າ ວິລິເຍນະ ທຸກຂະມັດເຈຕິ. ຄົນຈະເຖິງຈຸດໝາຍປາຍທາງໄດ້ ກໍເພາະມີຄວາມພຽນ. ພວກເຮົາທ່ານທັງຫຼາຍໃນການເດີນທາງ ບໍ່ວ່າຈະເດີນທາງໃກ້ຫຼືໄກ, ຖ້າເຮົາມີຄວາມພຽນແລ້ວ ກໍຍ່ອມເຖິງຈຸດໝາຍໄດ້. ຈຸດໝາຍນັ້ນຈະຊ້າຫຼືໄວ ມັນຂຶ້ນຢູ່ກັບຄວາມພຽນຂອງເຮົາ. ດັ່ງຄະນະຄູບາອາຈານທີ່ເດີນຈາລິກທຸດົງພູເຂົາຄວາຍໃນຄາວຄັ້ງນີ້ ກວ່າຈະມາເຖິງຈຸດແຫ່ງນີ້ໄດ້ ກໍເພາະໃຊ້ຄວາມພຽນ. ນີ້ຄືຕາດຍາວ. ຕາມທຳມະດາ ທຣິບນີ້ຖືວ່າເປັນທຣິບໜຶ່ງໃນການເດີນທຸດົງ ວ່າຈະໄດ້ຈະເລີນພາວະນາຢູ່ໃນສະຖານທີ່ແຫ່ງນີ້, ແຕ່ເຖິງສຸດທ້າຍ ດ້ວຍຄວາມພຽນ ແລະ ສັດທາຈຶ່ງມາຮອດ. ເພາະສະນັ້ນ ໃນການເດີນທຸດົງ ບໍ່ວ່າຈະເດີນທາງບົກ ຫຼື ທາງດົງກໍຕາມ ຕ້ອງໃຊ້ຄວາມພຽນ. ນອກຈາກຄວາມພຽນແລ້ວ ກໍຍ່ອມມີຄວາມອົດທົນ. ນອກຈາກຄວາມອົດທົນແລ້ວ ມີສະຕິ ແລະ ຄວບຄຸມໄປດ້ວຍຄວາມບໍ່ປະໝາດ, ເພາະທຳທັງຫຼາຍທັງປວງ ຈົບລົງຢູ່ທີ່ຄວາມບໍ່ປະໝາດ. ສັດທັງຫຼາຍທັງປວງ ບໍ່ວ່າຈະເປັນສັດນ້ອຍສັດໃຫຍ່ ລົງຢູ່ຮອຍຕີນຂອງຊ້າງ, ນັ້ນກໍໝາຍຄວາມວ່າ ຄືຄວາມບໍ່ປະໝາດ. ໃນການເດີນທຸດົງໃນພູເຂົາຄວາຍ ມັນຍ່ອມມີອຸປະສັກ. ອຸປະສັກໃນທີ່ນີ້ ໜຶ່ງ ການຫຼົງທາງ. ຄູບາອາຈານຜູ້ຊຳນານຊ່ຳຊອງໃນການເດີນທາງ ກໍຍ່ອມມີຄວາມຫຼົງໄດ້. ເຖິງຂະໜາດຫຼົງ, ແຕ່ຖ້າເຮົາມີຄວາມພຽນໃນການຊອກຫາແຫຼ່ງທາງໃຫ້ລົງໄດ້, ດັ່ງທີ່ຜ່ານມາມີການລົງຍອງ ແລ້ວຫຼົງຍອງ ຫຼົງທາງລົງ, ແຕ່ສຸດທ້າຍດ້ວຍຄວາມພຽນຄວາມພະຍາຍາມຂອງຄູບາອາຈານ ສຸດທ້າຍກໍເຖິງຈຸດໝາຍປາຍທາງໄດ້. ຂໍຈະເລີນພອນ.